ທ່ານຮູ້ຫຼືບໍ່ວ່າ ການສອບເສັງໃບຂັບຂີ່ຈະບໍ່ແມ່ນເລື່ອງຍາກອີກຕໍ່ໄປ ດ້ວຍການໝູນໃຊ້ເຕັກໂນໂລຊີທີ່ທັນສະໄໝ? ພວກເຮົາກຳລັງຈະວິວັດການສອບເສັງໃບຂັບຂີ່ພາກປະຕິບັດໃຫ້ມີຄວາມສະດວກສະບາຍຂຶ້ນ ຜ່ານລະບົບ e-Driving Test System. ແລ້ວ e-Driving Test System ແມ່ນຫຍັງ? e-Driving Test System ແມ່ນລະບົບການສອບເສັງໃບຂັບຂີ່ພາກປະຕິບັດແບບອີເລັກໂທຣນິກ ທີ່ນຳໃຊ້ເຕັກໂນໂລຊີໃນການກວດຈັບການຂັບຂີ່ຂອງຜູ້ສອບເສັງ ແລະ ປະມວນການສອບເສັງໄດ້ຢ່າງຖືກຕ້ອງແມ່ນຍຳ, ພ້ອມການລາຍງານຜົນແບບທັນທີທັນໃດ ໃຫ້ທ່ານສາມາດຮູ້ຜົນສອບເສັງທັນທີ ແລະ ສາມາດພິມຜົນສອບເສັງອອກມາໄດ້ຢ່າງສະດວກ. ດ້ວຍຂັ້ນຕອນງ່າຍໆ, ພຽງສອບເສັງພາກທິດສະດີໃຫ້ຜ່ານ ແລ້ວມາລົງທະບຽນກັບເຈົ້າໜ້າທີ່. ເລີ່ມທົດສອບລະບົບ e-Driving ທີ່ສະໜາມທົດສອບການຂັບຂີ່, ພະແນກຄຸ້ມຄອງພາຫະນະ ແລະ ການຂັບຂີ່ແຂວງສະຫວັນນະເຂດ. ຫຼັງຈາກນັ້ນ, ຜູ້ສອບເສັງຈະໄດ້ຮັບແທັບເລັດຈາກເຈົ້າໜ້າທີ່ ແລະ ສາມາດລິເລີ່ມການສອບເສັງໄດ້ເລີຍ. ເພື່ອໃຫ້ທ່ານໝັ້ນໃຈວ່າຈະເສັງຜ່ານ, ພວກເຮົາມີຕົວຢ່າງຂອງຂໍ້ສອບພາກປະຕິບັດທີ່ຜູ້ສອບເສັງສ່ວນໃຫຍ່ມັກເຮັດຜິດພາດ, ເພື່ອໃຫ້ທ່ານໄດ້ກຽມຕົວ ແລະ ສາມາດສອບເສັງໃບຂັບຂີ່ໃຫ້ຜ່ານ. ນອກຈາກນີ້, ລະບົບຍັງຈະໃຫ້ຄຳແນະນຳ ແລະ ປະມວນຜົນການສອບເສັງທຸກຂັ້ນຕອນ. ລະບົບ e-Driving Test System ແມ່ນລິເລີ່ມຂຶ້ນແລ້ວທີ່ແຂວງສະຫວັນນະເຂດ ໂດຍກົມຂົນສົ່ງ, ກະຊວງໂຍທາທິການ ແລະ ຂົນສົ່ງ. ສະໜັບສະໜູນໂດຍກອງທຶນຄວາມປອດໄພທາງຫຼວງຂອງອົງການສະຫະປະຊາຊາດ.